ຳລັບທ່ານອາດຈະບໍ່ມີຄວາມໝາຍ, ແຕ່ສຳລັບປາດາວໂຕເມື່ອກີ້ນີ້ ມັນເປັນຊີວິດຂອງປາດາວໂຕນັ້ນ. ສະບາຍດີ. ໂຊ ມື້ນີ້ມີເລື່ອງລາວສັ້ນໆ ເລື່ອງລາວໜຶ່ງທີ່ຢາກແບ່ງປັນໃຫ້ທຸກຄົນ. ເປັນເລື່ອງລາວທີ່ຈະເຮັດໃຫ້ເຮົາຮູ້ສຶກດີຕໍ່ຈິດໃຈ ແລ້ວກໍຮູ້ສຶກວ່າສິ່ງດີໆທີ່ເຮົາເຮັດໄປໃນໂລກໃບນີ້ບໍ່ໄດ້ສູນຫາຍ, ບໍ່ໄດ້ສູນເສຍ, ບໍ່ໄດ້ແບບບໍ່ມີຄວາມໝາຍສະເໝີໄປ. ເປັນເລື່ອງລາວກ່ຽວກັບເດັກນ້ອຍຜູ້ໜຶ່ງ ແລ້ວກະຜູ້ຊາຍຜູ້ໜຶ່ງທີ່ມີອາຍຸໃຫຍ່ກວ່າ ຫຼືວ່າຜູ້ຊາຍ middle age. ມື້ໜຶ່ງຫຼັງຈາກທີ່ພາຍຸເຂົ້າ right ມີພາຍຸເຂົ້າ ແລ້ວກະຊິເຮັດໃຫ້ຢູ່ແຄມທະເລ ຢູ່ຊາຍຫາດນັ້ນ ຈະເຕັມໄປດ້ວຍປາດາວ yes ປາດາວ ປາກະດາວ ທີ່ຖືກພາຍຸພັດຂຶ້ນມາ. ແລ້ວປາກະດາວພວກນີ້ກະຊິນອນເຕັມຊາຍຫາດເປັນພັນໆກວ່າໂຕ. ແລ້ວບັນຫາແມ່ນ ປາດາວພວກນີ້ຢູ່ຖືກແດດດົນບໍ່ໄດ້. ສົມມຸດຖ້າຖືກແດດໄປ ຖ້າບໍ່ລົງນ້ຳ ຖ້າບໍ່ມີນ້ຳສູງຂຶ້ນມາແລ້ວພັດມັນລົງໄປ ປາດາວພວກນີ້ກໍຈະຕາຍ. Yes, kinda sad. ແຕ່ມື້ນັ້ນເອງ ເດັກນ້ອຍຜູ້ໜຶ່ງ ລາວຕື່ນແຕ່ເຊົ້າ ລາວກໍໄປຊາຍຫາດນັ້ນ ລາວກໍຈັບປາດາວໂຕໜຶ່ງ ລາວຈັບແລ້ວກໍແລ່ນໆໆໆ ແລ້ວກໍລົງໄປນ້ຳ ລາວກໍຈັບປາດາວ ແລ້ວກໍແລ່ນໆລົງໄປນ້ຳ right? ບັດນີ້ມີຜູ້ໃຫຍ່ຜູ້ອາຍຸໃຫຍ່ກວ່າໜ້ອຍໜຶ່ງນະ ລາວຍ່າງມາ ແລ້ວລາວກໍເຫັນເດັກນ້ອຍຜູ້ນີ້ ລາວກໍຫົວ ລາວກໍບອກເດັກນ້ອຍ ເອີຍ ປາດາວເປັນພັນກວ່າໂຕ ເຈົ້າຊິຊ່ອຍໄດ້ຈັກໂຕ? ເຈົ້າຊິເຮັດໄປເຮັດຫຍັງ? ມັນບໍ່ມີຄວາມໝາຍ. ບັດນີ້ເດັກນ້ອຍຜູ້ນັ້ນ ລາວກໍຈັບປາດາວໂຕນີ້ ລາວກໍແລ່ນໄປຖິ້ມໄປອີກ ລາວກໍຈັບ ແລ້ວກໍແນມເບິ່ງຜູ້ໃຫຍ່ຜູ້ນັ້ນ ລາວກໍບອກວ່າ ປຸບ ລາວກໍຖິ້ມລົງໄປ ລາວກໍບອກວ່າ ໂດຍ ສຳລັບທ່ານອາດຈະບໍ່ມີຄວາມໝາຍ, ແຕ່ສຳລັບປາດາວໂຕເມື່ອກີ້ນີ້ ມັນເປັນຊີວິດຂອງປາດາວໂຕນັ້ນ. Yes. ໝາຍຄວາມວ່າຫຍັງ? ໝາຍຄວາມວ່າຫຼາຍຄັ້ງ ເຖິງວ່າໃນຊີວິດເຮົາເຮັດຄວາມດີໄປ ຫຼືວ່າເຮົາເວົ້າຄຳດີໆໄປ ເຮົາມັກຄິດວ່າມັນບໍ່ມີຄວາມໝາຍ, ແຕ່ເຮົາບໍ່ຮູ້ຫຼອກວ່າສິ່ງດີໆທີ່ເຮົາເຮັດອອກໄປ, ຄຳເວົ້າດີໆທີ່ເຮົາສົ່ງອອກໄປນັ້ນ ມັນໄດ້ຊ່ອຍຊີວິດ ໄດ້ສ້າງຊີວິດ ແລະ ເຮັດໃຫ້ຊີວິດຂອງຄົນບາງຄົນດີຂຶ້ນຂະໜາດໃດ. ແນ່ນອນ ເຮົາບໍ່ສາມາດຈະຊ່ອຍທຸກຄົນໄດ້ໃນໂລກໃບນີ້, ແຕ່ຖ້າເຮົາຮູ້ວ່າສິ່ງທີ່ເຮົາເຮັດ, ສິ່ງທີ່ເຮົາເວົ້າ ສາມາດເຮັດໃຫ້ຊີວິດຄົນຄົນໜຶ່ງດີຂຶ້ນ, ເຮົາກໍໜ້າຈະດີໃຈແລ້ວ. ການ say hello, ການເວົ້າດີ, ການເວົ້າດ້ວຍມາລະຍາດ, ການເວົ້າດ້ວຍຄວາມຈິງ ໂດຍບໍ່ການຕ້ອງເປັນຕົວຕ້ອງ fake ໃນສັງຄົມ ກໍຈະຊ່ອຍໃຫ້ຄົນຄົນໜຶ່ງຮູ້ສຶກດີຂຶ້ນໄດ້ຫຼາຍແລ້ວ. ສະນັ້ນລອງຄິດເບິ່ງ ມື້ນີ້ທ່ານໄດ້ຊ່ອຍປາດາວໄປຈັກໂຕ? My name is ແສງລຸນ ແສງແສງ ຂ້ອຍສັກໄຊ ແສງລຸນ.